ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ສົມທົບກັບສະຖາບັນປ້ອງກັນພືດຂອງສາທາລະນະລັດປະຊາຊົນຈີນ ເຮັດການທົດລອງແປງສາທິດໃນການກຳຈັດບົ້ງຝູງສາລີ. ສູນປ້ອງກັນ ແລະ ກັກກັນພືດ ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຊ່ຽວຊານທີ່ມາຈາກສາທາລະນະລັດປະຊາຊົນຈີນ ໄດ້ລົງຢ້ຽມຢາມແປງສາທິດການປ້ອງກັນ ແລະ ຈຳກັດສັດຕູພືດຂອງສາລີ ປະເພດປະສົມປະສານ ທີ່ບ້ານໂນນຊາຍ ເມືອງປາກງື່ມ ນະຄອນຫຼວງວຽງຈັນ ໂດຍການນຳພາຂອງທ່ານ ບຸນຊູ ສຸດມາລີ ຮອງຫົວໜ້າກົມປູກຝັງ, ທ່ານ ເຊີນ ຈີຢິນ ຮອງຫົວໜ້າສະຖາບັນປ້ອງກັນພືດຂອງສາທາລະນະລັດປະຊາຊົນຈີນ. ພ້ອມນີ້ ມີຊ່ຽວຊານທີ່ມາຈາກສາທາລະນະລັດປະຊາຊົນຈີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງການເຮັດແປງສາທິດໃນການປ້ອງກັນ ແລະ ກຳຈັດບົ້ງ, ແມງໄມ້ ແລະ ສັດຕູພືດທີ່ມາທຳລາຍສວນສາລີຂອງຊາວກະສິກອນ ເພື່ອສາທິດ ແລະ ທົດລອງການນຳໃຊ້ IPM ເຂົ້າໃນການປ້ອງກັນ ແລະ ກຳຈັດສັດຕູພືດແບບປະສົມປະສານຂອງສວນສາລີ ແລະ ເພື່ອເປັນການທົດແທນການນຳໃຊ້ສານເຄມີ, ຫາທາງອອກຊ່ວຍຊາວກະສິກອນໃນການປ້ອງກັນ ແລະ ກຳຈັດສັດຕູພືດຂອງສວນສາລີ ເຊື້ອຊີວະວິທະຍາ BT ແລະ ເມຕາໄຮຊິນ ເປັນສະໝຸນໄພທີ່ສະຖາບັນປ້ອງກັນພັນພືດຂອງ ສປ ຈີນ ຄົ້ນຄວ້າ ແລະ ທົດລອງການນຳໃຊ້ ເຫັນໄດ້ວ່າໄດ້ຮັບປະສິດທິຜົນເປັນຢ່າງດີ ໃນການກຳຈັດແມງໄມ້, ສັດຕູພືດ ແລະ ບົ້ງຝູງສາລີ ໄດ້ເປັນຢ່າງດີທີ່ສາທາລະນະລັດປະຊາຊົນຈີນ ຈຶ່ງຢາກມາທົດລອງກັບຊາວກະສິກຳຂອງ ສປປ ລາວ ເພາະເຊື້ອດັ່ງກ່າວບໍ່ມີອັນຕະລາຍໃດຕໍ່ຄົນ ແລະ ສັດພືດ. ຜ່ານການເຮັດທົດລອງເຫັນໄດ້ວ່າ ສວນທີ່ເຮັດການທົດລອງຜ່ານການນຳໃຊ້ເຊື້ອຊີວະພາບວິທະຍາ BT ແລະ ເມຕາໄຮຊິນ ເຫັນໄດ້ວ່າ ສາມາດຄວບຄຸມບົ້ງຝູງສາລີໄດ້ເຖິງ 82%. ດັ່ງນັ້ນຈຶ່ງສາມາດສະຫຼຸບໄດ້ວ່າ ການນຳໃຊ້ເຊື້ອຊີວະວິທະຍາມີປະສິດທິພາບ ແລະ ໄດ້ຮັບປະສິດທິຜົນສູງ, ສາມາດນຳໃຊ້ທົດແທນສານເຄມີທີ່ເປັນອັນຕະລາຍຕໍ່ຊາວກະສິກອນ ແລະ ຜູ້ບໍລິໂພກໄດ້.